ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ. ມາຫຼິ້ນນຳເຖົ້າແມ່ມື້ນີ້ພີ່ນ້ອງເອີຍ. ຫາກະມາຮອດ ບໍ່ໄດ້ມາແຕ່ເຫິງເລີຍ. ນີ້ເຮືອນເຖົ້າແມ່ພີ່ນ້ອງ. ນາງເອກເພິ່ນນັ່ງຢູ່. ນ້ອງນຸ່ຍ ນ້ອງນຸ່ຍເນາະ ໄປເບິ່ງນ້ອງນຸ່ຍໄປ. ເຮີ້ຍ ເຮັດຫຍັງ? ຍິ້ມແດ່ແມ່ລູກ. ເຮັດຫຍັງດຽວນີ້? ສະບາຍດີ ສະບາຍດີແມ່ ສະບາຍດີ. ຮະ? ສະບາຍດີ. ເຮັດຫຍັງ? ບ້າ ເຮັດຫຍັງ? ສະບາຍດີພີ່ນ້ອງ. ເອີ ຖູດູມື. ສະບາຍດີພີ່ນ້ອງ. ມາຫຼິ້ນນຳນ້ອງນຸ່ຍພີ່ນ້ອງເອີຍ. ເຮີ້ຍ ເຮີ້ຍ ສະບາຍດີ ສະບາຍດີ. ຍົກມື. ສະບາຍດີ. ເຮີ້ຍ ສະບາຍດີ. ໂອ້ ມັກຫຼິ້ນໄມ້. ນ້ອງນຸ່ຍ ນຸ່ຍ ນຸ່ຍ ນຸ່ຍ. ເຮີ້ຍ ໃສອີ່ແມ່ຢູ່ໃນນີ້ບໍ່? ຝົນເຊົາແລ້ວ ຝົນເຊົາແລ້ວ. ເຈົ້າແມ່ເຮັດຫຍັງວະ? ໂອ້ ເຈ້ນວດ ສະບາຍດີເຈ້. ສະບາຍດີ. ມາເດີ ມາກິນຂະໜົມມົກເດີ ມື້ນີ້ເດີ. ກິນຂະໜົມມົກ. ມາກິນຂະໜົມມົກ ມື້ອື່ນນີ້ວັນສິນເດ້ນີ້ນະ. ເອົາແມ່ດີດາ. ພໍ້ເຈ້ນວດພີ່ນ້ອງ. ໂອ້ຍ ເຂົາເຈົ້າທັກທາຍຫຼາຍ ເປັນມຶນໆ. ພໍ້ເຈ້ນວດຢູ່ບ້ານ ເອີ ຢູ່ເຮືອນ. ມາເດີ ກິນເຂົ້າປຸ້ນ ມາແມ່ ມາກິນຂະໜົມເດີ. ຂະໜົມກັນເດີ. ກິນຂະໜົມມົກພີ່ນ້ອງເອີຍ. ມາກິນນຳກັນເດີ ມື້ນີ້ນະ. ອັນນີ້ກໍເຮັດວຸ້ນ ອັນນີ້ກໍໄດ້ ຂອງຫວານເຮັດວຸ້ນ. ເຈົ້າແມ່ເຮັດວຸ້ນຢູ່. ກະແຈ້ງບໍ່? ແຈ້ງ ແຈ້ງຢູ່. ເຮັດວຸ້ນ ເຮັດວຸ້ນ ກວນວຸ້ນ. ກຳລັງກວນຢູ່ພີ່ນ້ອງ ຈັງຫວະນີ້ ກວນວຸ້ນ. ແລ້ວດອກ ບໍ່ທັນແລ້ວ. ຫາກະຕົ້ມນ້ຳພີ່ນ້ອງ. ໂອ້ ປະມານຊົ່ວໂມງໜຶ່ງໃຫ້ຕົ້ມອັນນີ້ນະພີ່ນ້ອງເອີຍ. ເອົາອັນນີ້ໃສ່ແລ້ວ ອັນນີ້ວຸ້ນນີ້ ໃສ່ຮອດເກືອພຸ້ນໄດ໋ຫັ້ນນະ. ໃສ່ຫັ້ນແຫຼະ. ສອງຫໍ່ ຂອງແມ່ໃຫຍ່ຫໍ່ໜຶ່ງນີ້ ເຮັດນຳກັນ ໝໍ້ດຽວກັນ. ເອີ ທັງນ້ຳຕານນະໂລໜຶ່ງ. ນ້ຳຕານໂລໜຶ່ງ. ອັນເຮົາວ່າຫວານຢູ່ແລ້ວ ບໍ່ຫວານໂພດບໍ່? ຫວານ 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 ຫວານໂພດ. ເອົານ້ຳມາໃສ່ອີກບໍ່? ຄືໄດ້ ຊ່ຳນີ້ນະ ໃສ່ນ້ຳຕານໂລໜຶ່ງນະ. ໂຕ ນ້ຳຕານໂລໜຶ່ງ. ບອກເຂົາເຈົ້າຕິດຕາມແດ່ເດີ ແຟນຄລັບ ທັງພາຍໃນປະເທດ ແລະ ຕ່າງປະເທດພ້ອມ. ນ້ຳຕານໂລໜຶ່ງ. ພາຍໃນປະເທດ ແລະ ກໍຕ່າງປະເທດພ້ອມ ຕິດຕາມແດ່ເດີ. ດູຊິມເບິ່ງດູ ຝາກຂໍ້ຄວາມແດ່. ໂດຍ ຝາກດັນແດ່ພີ່ນ້ອງ. ຊິມເບິ່ງດູ ໃຫ້ມັນຫວານໂພດ ຫວານໂພດ. ຝາກດັນໃຫ້ຮອດ 1000 ຊັບແດ່. ນ້ຳໃສ່ອີກ ທັງໃນປະເທດ ແລະ ຕ່າງປະເທດເນາະ. ພາຍໃນປະເທດ ແລະ ກໍຕ່າງປະເທດ ແລ້ວກໍພາຍໃນ. ອີຫຍັງເຈ້ນວດ ເຮັດຫຍັງດຽວນີ້? ມັນຈະລ້າງມື ໂທດ ໂທດ ໂທດ. ເຮົາຕື່ນໆເນາະ ກໍ ໂອ້ຍ ຕົກໃຈເບິດພີ່ນ້ອງເອີຍ. ແຊບ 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 ແຊບຢູ່. ກຳລັງວ່າຊິລ້າງມື ມືໜຽວ. ຄ່ຳແລ້ວ ຊິເມືອແລ້ວແຫຼະ. ເພິ່ນມາຫຼິ້ນພີ່ນ້ອງເອີຍ. ເພິ່ນເລີຍມາຫຼິ້ນ. ເອີ ມາຫຼິ້ນພີ່ນ້ອງ. ເອີ ເປັນອ້າຍ ອ້າຍລູກປ້າ. ຍາດກັນແຫຼະ. ຍາດກັນພີ່ນ້ອງເອີຍ. ເອີ ເພິ່ນເປັນອ້າຍ. ຄືວ່າວາງຕົງໆ ແລ້ວກໍຍັງຕົງ. ຍັງໄປເອົານ້ຳມາອີກ ນ້ຳຈອກໜຶ່ງ. ນ້ຳບໍ່ພໍບໍ່? ເຮົາວ່າມັນຢາກຫວານ. ຫວານໂພດບໍ່? ພໍດີ ພໍດີ ຫວານ ພໍດີ ພໍດີເພາະ ແມ່ນ ພໍດີ ພໍແລ້ວຊະອີນາງ. ເພື່ອຊິໄປເທອີກ. ເພື່ອໃສ່ກະທິເນາະ. ຫື? ເອົານະແມ່ເຮີ້ຍ. ອ້າວ ບອກລາແຟນ ບອກລາແຟນຄລັບແດ່. ແຟນຄລັບຕິດຕາມແດ່ເດີ ທັງພາຍໃນປະເທດ ແລະກໍຕ່າງປະເທດພ້ອມ. ຄັນຢູ່ໃນເຟສກໍເຂົ້າມາຫາໂລດ ບອກຕົ້ນໆ ຕົ້ນໆ ຕົ້ນໆ ພີ່ນ້ອງ ຊື່ເຟສ. ແລ້ວດຳນາປະມານອາທິດໜຶ່ງແລ້ວ. ເອີ ມີນ້ຳໃຈກໍຝາກຂະໜົມມາໃຫ້ກິນແດ່ບໍ? ເອີ ກໍແລ້ວກໍຝາກຂະໜົມມາດ້ວຍ. ບ້າ ບໍ່ໄດ້ກິນແຕ່ຂະໜົມ ຫຼາຍຢ່າງຢູ່ໄດ໋. ເອີ ຫຼາຍຢ່າງກໍເອົາບໍ? ເອີ ແມ່ນ ແລ້ວແຕ່ບໍ? ແລ້ວແຕ່ແຟນຄລັບຕິດຕາມ. ເອີ ຊິຝາກຫຍັງມາໃຫ້ກໍໄດ້. ມືດໆ ວຸ້ນພີ່ນ້ອງ ທັນໄດ້ກ້າມ ໃສ່ກະຊາມເລີຍພຸ້ນນະ ເຮັດແບບຊິວໆເລີຍພີ່ນ້ອງເອີຍ. ບໍ່ ມຶງເອົາມາເຮັດອັນນີ້. ຍັງບໍ່ທັນໄດ້ກ້າມພີ່ນ້ອງ ວຸ້ນ ເຖົ້າແມ່ເພິ່ນເຮັດວຸ້ນ ບໍ່ທັນໄດ້ກ້າມກໍໜ້າກິນຂະໜາດພີ່ນ້ອງເອີຍ. ນີ້ນະ ແບບອັນນັ້ນແຫຼະພີ່ນ້ອງເອີຍ. ເຄີຍກິນບໍ່ພີ່ນ້ອງວຸ້ນນີ້? ກົດໄລກົດແຊໃຫ້ເຖົ້າແມ່ແດ່ພີ່ນ້ອງເອີຍ. ກົດໄລກົດແຊກົດຕິດຕາມໃຫ້ເຖົ້າແມ່ແດ່. ເພິ່ນເຮັດວຸ້ນມື້ນີ້ ເຮືອນເຖົ້າແມ່ພີ່ນ້ອງນີ້ນະ. ເອົາຂະໜົມໝົກມາໃຫ້ເພິ່ນພີ່ນ້ອງ. ໂອ້ ລາວຕົ້ມເຂົ້າຕົ້ມເດ້ພີ່ນ້ອງ. ອາດຈະໂຄມບໍ່ພີ່ນ້ອງ? ອາດຈະໂຄມບໍ່? ບ່າວລາວຊິແກງໄປໃຫ້ນີ້ ຈະໂຄມບໍ່? ນີ້ເຂົ້າຕົ້ມນີ້ ເຂົ້າຕົ້ມມັດພີ່ນ້ອງເອີຍ. ອັນນີ້ຄືເຮົາຕົ້ມຮຽບຮ້ອຍແລ້ວພີ່ນ້ອງ ພ້ອມກິນແລ້ວນີ້ເນາະ ພ້ອມຮັບປະທານແລ້ວ ພ້ອມກິນແລ້ວນີ້ນະ. ເປັນຕາແຊບແທ້. ຜູ້ລາງຄົນກໍຮູ້ ຜູ້ລາງຄົນກໍອາດຊິບໍ່ຮູ້ເນາະ. ບຸນຫໍ່ເຂົ້າພີ່ນ້ອງ ນີ້ ຊີ້ນນີ້ ເພິ່ນໄວ້ດາດໃສ່ພາເຂົ້າມື້ອື່ນພີ່ນ້ອງ ພາເຂົ້າລົງວັດພີ່ນ້ອງ ລົງຖວາຍວັດມື້ອື່ນເຊົ້າ. ເນື້ອງົວ ເນື້ອງົວພີ່ນ້ອງ ເນື້ອງົວ. ເຮັດກິນຫຍັງດຽວນີ້ແມ່? ເບິ່ງຖ້າແມ່ຊອຍຊີ້ນກ່ອນ. ຍ່າງເອັນນີ້ ຍ່າງເອັນ ຍ່າງເອັນກິນແລງ. ຍັງບໍ່ກິນເຂົ້າແລງ. ເບິດເທົ່ານີ້ແລ້ວ 250 ນະ. ເຫຼືອກິນແຕ່ມື້ເຊົ້ານີ້ເນາະ. ເຫຼືອມື້ເຊົ້ານີ້ 250 ເພິ່ນວ່າ ເພິ່ນຊື້ຊີ້ນມາ 250 ພີ່ນ້ອງເອີຍ 250 ບາດ. ມາເບິ່ງວຸ້ນເຮົາພີ້ນະ. ສົນໃຈວຸ້ນພີ້. ເວລາມັນແກ້ກ້າມ ເພາະວ່າມັນກິນແຊບເດ້. ວຸ້ນພີ່ນ້ອງເອີຍ. ວຸ້ນມະພ້າວ ກະທິມະພ້າວ ເຮົາສາມຢ່າງເນາະໃສ່ພີ່ນ້ອງ. ວຸ້ນ ເຮັດວຸ້ນນີ້ມີສາມຢ່າງນັ້ນ ຄືວ່າມີນ້ຳຕານ ກະທິມະພ້າວ ກະທິໝາກພ້າວພີ່ນ້ອງເອີຍ ເວົ້າແບບລາວໆໂລດ. ແລ້ວກະນ້ຳຕານ ແລ້ວກະວຸ້ນເທົ່ານັ້ນແຫຼະ ສາມຢ່າງເທົ່ານັ້ນ. ຊິເອົາວຸ້ນນຳເຖົ້າແມ່ໃຫ້ທັນໄດ້ກ້າມພີ່ນ້ອງ. ນ້ຳຍັງເປັນນ້ຳ ຊິໃສ່ຖົງຢາງເມືອເຮັດ ໃສ່ຖົງຢາງເມືອ ໃສ່ຖົງຢາງເອົາພີ່ນ້ອງ ເມືອເຮັດກ້າມຢູ່ເຮືອນພຸ້ນແຫຼະ ຢູ່ເຮືອນແຟນພຸ້ນແຫຼະ ບ້ານແຟນ ບ້ານແຟນບ່າວຝັ່ງຊ້າຍ. ປ່ຽນຊື່ໃໝ່ເດີພີ່ນ້ອງເອີຍ. ຢ່າໄປງົງ ຢ່າໄປຕົກໃຈເດ້. ປ່ຽນຊື່ອັນບ່າວຝັ່ງຊ້າຍບາດນີ້ພີ່ນ້ອງ. ປ່ຽນຊື່ຈາກບ່າວລາວແຊນແນວ ເປັນບ່າວຝັ່ງຊ້າຍບາດນີ້. ຢ່າຕົກໃຈ ຢ່າງົງກັນໄດ໋ພີ່ນ້ອງເອີຍ. ຈັ່ງໃດກໍຢ່າຖິ້ມຢ່າປະກັນໄດ໋ ປ່ຽນຊື່ໃໝ່ກໍໄດ້. ກົດໄລ ກົດແຊ ກົດຊັບຕະໄຄຄືເກົ່າພີ່ນ້ອງ. ຮະ? ປ່ຽນຊື່ໃໝ່. ບ່າວລາວແຊນແນວ ປ່ຽນເປັນບ່າວຝັ່ງຊ້າຍບາດນີ້. ດຽວຮອດ ຖ້າຢູທູບຜ່ານ ມັນຊິປ່ຽນບໍ່ໄດ້ເດ້ບາດນີ້. ເຮົາຕ້ອງປ່ຽນກ່ອນ. ປ່ຽນແລ້ວປ່ຽນໄດ້ແມ່ນບໍ່? ຖ້າຢູທູບຜ່ານນະ ມັນຊິປ່ຽນບໍ່ໄດ້. ເອີ ຕົວນີ້ປ່ຽນໄດ້. ບ່າວບອຍເວົ້າຫັ້ນນະ ບ່າວບອຍເວົ້າສູ່ຟັງ. ບ່າວຝັ່ງຊ້າຍກໍບໍ່ຮູ້ດອກພີ່ນ້ອງ. ໄດ້ຍິນບ່າວບອຍເວົ້າວ່າ ຄັນຢູທູບຜ່ານນະ ຊິປ່ຽນຊື່ບໍ່ໄດ້ ກໍເລີຍປ່ຽນກ່ອນ ປ່ຽນກ່ອນຢູທູບຊິຜ່ານ. ເພິ່ນໄດ້ກິນເງິນແລ້ວເນາະ. ເພິ່ນຮູ້ບໍ່ໄດ້ ບ່າວບອຍໄດ໋ພີ່ນ້ອງ. ເພິ່ນແນະນຳ ແນະນຳທຸກຢ່າງນະ ບ່າວບອຍນະ. ເພິ່ນໄດ້ກິນ ຄືບ່າວບອຍນີ້ເປັນ FC ບ່າວຝັ່ງລາວພີ່ນ້ອງ ເອີ ບ່າວຝັ່ງຊ້າຍ ເປັນ FC ບ່າວຝັ່ງຊ້າຍ ບ່າວບອຍນະ ແຕ່ ລາວກຳລັງຊິກ້າມຫັ້ນເດ້ນະ ອັນນັ້ນ. ໂດຍ ນີ້ ກໍຈົບຄລິບພຽງເທົ່ານີ້ແຫຼະພີ່ນ້ອງ. ຈັ່ງໃດກໍຝາກກົດໄລ ກົດແຊ ກົດຊັບຕະໄຄໃຫ້ບ່າວຝັ່ງຊ້າຍເດີພີ່ນ້ອງເດີ. ໂດຍ ໃຫ້ເບິດກະຊາມເລີຍບໍ່ນີ້? ເອີ ເອົາເບິດກະຊາມ. ໂອ້ ຂອບໃຈຫຼາຍໆ ຖ້າແມ່ໃຫ້ເບິດກະຊາມພີ່ນ້ອງເອີຍ. ມື້ໃດອາດຈະເອົາມາສົ່ງດອກ ບໍ່ເອົາດອກກະຊາມນີ້ກະ ເອົາແຕ່ບຸນນີ້ແຫຼະ. ເອີ ໄປ ສ່ຳນີ້ແຫຼະພີ່ນ້ອງ. ເອົາຕົວລະໃສ່ແມ່ຍາຍ ແລ້ວກໍຢ່າຖິ້ມຢ່າປະເດ້. ຝາກກົດໄລ ກົດແຊ ກົດຊັບຕະໄຄໃຫ້ບ່າວຝັ່ງຊ້າຍເດີພີ່ນ້ອງ. ໂອ້ຍ ຍັງຢາກລົງວ່າບ່າວລາວແຊນແນວຢູ່ເດ້. ສ່ຳນີ້ແຫຼະພີ່ນ້ອງເອີຍ.